ກາບສະບາຍດີ ແລະ ສະຫວັດດີເດີ ທັງຝັ່ງລາວ ຝັ່ງໄທ ທັງຕ່າງປະເທດ ເບິດສູ່ຜູ້ສູ່ຄົນ. ມື້ນີ້ກະມາພົບມາພໍ້ກັບນ້ອງສາອີກເນາະ ທາງນ້ອງສາກະຢູ່ເຕົາຖ່ານຄືເກົ່າ. ມື້ນີ້ກະຊິມາຖ່າຍຄລິບພົດຖ່ານໃຫ້ແມ່ FC ໄດ້ເບິ່ງໄດ້ຮັບຊົມເດີ. ທາງນ້ອງສາກະບໍ່ໄດ້ໄປໃສດອກ ຊ່ວງນີ້ມີແຕ່ມາເຕົາຖ່ານ ມາເຮັດວຽກເຮັດງານຂອງເຮົາເອງ. ຖ່ານກະໄໝ້ໄດ້ຫຼາຍເຕີບແລ້ວ ເກືອບຮອດເຄິ່ງແລ້ວເນາະ ອ້າຍທົງ. ໂອ້ ທາງອ້າຍທົງເພິ່ນກະຄວັນຖ່ານ ເບິ່ງທາງນ້ອງສາກະຍ່າງບຽດມາຂ້າງນີ້ ຄວັນຖ່ານມາສີດໃຫ້ກ້ອງເຮົາມົວ. ໂອ້ ນີ້ເລີຍຄວັນ ຄວັນອອກແບບນີ້ເລີຍ. ເອົາ ສະບາຍດີເດີອ້າຍທົງ. ສະບາຍດີ. ໂອ້ ທາງອ້າຍທົງເຈາະຮູຄວັນບໍ່ອ້າຍທົງ? ນີ້ເລີຍ ໂອ້ ຖ່ານ ເລີ່ມໄໝ້ເນາະອ້າຍທົງເນາະ ໄໝ້ໃຫຍ່ນີ້ເນາະ. ແມ່ນ. ນີ້ເລີຍ. ເອົາປະໄວ້ນີ້ ປ່ອຍມັນໄວ້ນີ້ແຫຼະ. ໂດຍ ທາງນ້ອງສາກະຮູດຍານາງຢູ່ເຮືອນແມ່ ແປັບດຽວກໍໄດ້ເຕັມສອບນ້ອຍເນາະອ້າຍທົງ. ທາງອ້າຍທົງເພິ່ນກະເຂົ້າປ່າ ທາງນ້ອງສາກະຮູດຖ້າຢູ່ເນາະ ຮູດຕື່ມກັນ ພໍໄດ້ຄ່ານ້ຳມັນລົດທ່ຽວກັບໄປກັບມາຕິອ້າຍທົງ. ຫົດນ້ຳປຽກໆເລີຍເນາະມື້ນີ້ເນາະ ມັນຈຶ່ງບໍ່ລຸຄືມື້ຄືນນີ້ເນາະ. ແມ່ນ ມື້ຄືນນີ້ລຸຢູ່ບໍ່ອ້າຍທົງ? ມື້ຄືນນີ້ບໍ່ໄດ້ລຸເລີຍ. ອໍ ມື້ຄືນນີ້ບໍ່ໄດ້ລຸທາງອ້າຍທົງວ່າ. ມື້ອື່ນນີ້ຊິຂວັດຖ່ານບໍ່ອ້າຍທົງ ຫຼືວ່າບໍ່ໄດ້ຂວັດ? ຂວັດ. ທາງອ້າຍທົງເພິ່ນວ່າຊິຂວັດຖ່ານມື້ອື່ນ ທາງນ້ອງສາກໍບໍ່ໄດ້ໄປຮູດຍານາງແຫຼະ ຄາຂວັດຖ່ານ. ແຕ່ກະທາງນ້ອງສາກໍຮູດໄດ້ສອບນ້ອຍໜຶ່ງມື້ນີ້ ຄາບເຊົ້າກະສອບນ້ອຍໜຶ່ງກັບເຄິ່ງສອບນ້ອຍ ຄາບແລງກະໄດ້ສອບນ້ອຍໜຶ່ງເຕັມໆເລີຍ. ທາງນ້ອງສາຍັງບໍ່ໄດ້ເຫາະ ທາງອ້າຍທົງເພິ່ນຫົດນ້ຳຖ່ານແລ້ວ ທາງນ້ອງສາກະຊິໄປເຫາະຍານາງ ເຫາະໄວ້ມື້ອື່ນ ຢ້ານບໍ່ມີເວລາເຫາະ ຢ້ານຂວັດຖ່ານມື້ອື່ນນະ. ໂອ້ ທາງອ້າຍທົງເພິ່ນກະ ເອົາຂີ້ດິນສະຂຶ້ນບໍ່ອ້າຍທົງ? ເອີຍ ເຕົາຖ່ານກະໄໝ້ຊິຮອດເຄິ່ງແລ້ວ. ລຸ້ນກັນວ່າເຕົານີ້ຊິໄດ້ຈັກສອບ ຊ່ວງນີ້ຖ່ານກະຂາຍບໍ່ໄດ້. ໄປ ຫົດນ້ຳເລີຍໂທ. ຊ່ວງນີ້ມາເຜົາຖ່ານຕົວເອງ ບໍ່ໄດ້ໄປໃສເລີຍເນາະຊ່ວງນີ້. ໂດຍ. ເບິ່ງແຕ່ຖ່ານ ມື້ອື່ນ ມື້ອື່ນກະ ໄປສາກໂທລະສັບຢູ່ເຮືອນ ແລ້ວກະ ເຊົ້າກໍໄດ້ ໜຶ້ງເຂົ້າໜຶ້ງນ້ຳແລ້ວ ແລ້ວກະມາຂວັດຖ່ານເນາະອ້າຍທົງ. ແມ່ນ ກໍບໍ່ໄດ້ໄປທາງໃດເນາະ. ໂດຍ ມາເບິ່ງຖ່ານນີ້ແຫຼະ ຢ້ານມັນລຸ ພໍ່ແມ່ພີ່ນ້ອງ. ໂດຍ ຖ້າເຮົາບໍ່ເບິ່ງນີ້ກະ ມັນເປັນຂີ້ເຖົ່າເບິດເລີຍເນາະ ຄັນລຸກະ. ແມ່ນ ທາງເພິ່ນກະຝາກໃຫ້ເພິ່ນເບິ່ງ ກະສ່ຳທີ່ເພິ່ນເບິ່ງໄດ້ເນາະ ເຮົາຝາກໃຫ້ເພິ່ນເບິ່ງຕະຫຼອດກໍບໍ່ໄດ້ແຫຼະ. ໂດຍ. ມື້ອື່ນເຮົານີ້ຊິໄດ້ຂວັດສວຍແດ່ເນາະອ້າຍທົງເນາະ ຍັງຊິເມືອເຮືອນຄັບເຊົ້າ ໄປສາກແບັດໂທລະສັບ ເພື່ອໄດ້ຖ່າຍຄລິບໃຫ້ແມ່ FC ໄດ້ເບິ່ງໄດ້ຮັບຊົມນຳກັນ. ໄໝ້ຮອດເຄິ່ງແລ້ວບໍ່ອ້າຍທົງ? ຍັງເນາະ. ບໍ່ເຄິ່ງ. ເຄິ່ງແລ້ວ ຍັງເຫຼືອແຕ່ທາງຫົວມັນ ທາງຫົວໄມ້ໃຫຍ່ເນາະ. ຈັກຊິໄໝ້ຫຼືບໍ່ ໄມ້ໃຫຍ່ທາງຫົວມັນ. ມື້ນີ້ລົມເປັນລົມມື້ນີ້. ຕົກໄປຕົກມາລຸ ລຸນະ. ຫົດນ້ຳປຽກໆເລີຍເດີອ້າຍທົງ ມື້ນີ້ມັນຈຶ່ງບໍ່ລຸ. ມື້ແລກໆນະລຸແທ້ລຸວ່ານະອ້າຍທົງ. ມື້ແລກໆນະລຸແທ້ລຸວ່າ ຈົນອ້າຍທົງເພິ່ນບໍ່ໄດ້ນອນ. ທຽວແຕ່ລຸກ ທຽວແຕ່ລຸກ ຖ່ານລຸຕະຫຼອດ. ຄັນມັນຊິລຸບໍ່ໄດ້ຍາກນະ ຫົດນ້ຳຂຶ້ນໄປມັນກໍລຸຄືເກົ່າ. ໂດຍ ເດ້ນະ ມັນເຕີກັບໄມ້. ໄປ ໄປຫົດເລີຍທົ່ງມື້ນີ້. ນ້ຳກໍໄຫຼຢູ່. ຕົກລົງມັນບໍ່ ເອົ້າ ອັນນະຄືຍັງຄວັນອອກຢູ່ໃສຖົງອັນນະ? ມັນຂູໜ້ອຍໜຶ່ງ ມັນບໍ່ແລ້ວ. ຮະ? ອັນນະຄືຍັງຄວັນອອກຢູ່ຊະ? ມັນຄວັນ ມັນບໍ່ສີ. ອໍ ເຈົ້າລັງກະສີໃສ່ໃນຫັ້ນນະ. ມັນບໍ່ສີ. ຖ່ານຊິບໍ່ໝຸ່ນບໍ່? ເອົາສັງກະສີໃສ່ ໝຸ່ນຫັ້ນແຫຼະເຕໂຮ. ທາງໄອ້ທົ່ງເພິ່ນເອົາສັງກະສີໃສ່ ຖ່ານໝຸ່ນ ຄັນເອົາສັງກະສີໃສ່ກໍຕາມດອກ ໝຸ່ນກະເອົາອອກໂລດໄອ້ທົ່ງເອີຍ. ນັ້ນລະ ຂ້ອຍຈັ່ງຢາກຂວັດນະ ມື້ອື່ນຊິຂວັດ ແລ້ວກໍເອົາສັງກະສີນີ້ອອກ ຢ້ານມັນ ໝຸ່ນເບິດຫັ້ນເດີ ຢ້ານມັນໝຸ່ນ. ໂດຍ ທາງໄອ້ທົ່ງເພິ່ນເອົາສັງກະສີໃສ່ເນາະ ພີ້ ຮອດພີ້ເລີຍ ຖ່ານໝຸ່ນຫຼາຍແນ່ໆເລີຍ. ມັນບໍ່ຫຼາຍປານນັ້ນດອກ ມັນບໍ່ມີຄວັນອອກ ມັນກໍບໍ່ໄໝ້ດອກ. ເດ້ ນີ້ຄວັນອອກຢູ່ນີ້. ຄວັນອອກກໍຄວັນອອກບໍ່ຫຼາຍດອກ. ໄປໆ ຊະ ກະຢ່າ ໄປທົ່ງ ໄປຫົດນ້ຳ. ໄມ້ໃຫຍ່ມັນນັ້ນໄໝ້ແຫຼະ ທາງຫົວນີ້. ແມ່ນ. ຂ້າງຫຼັງມັນຍັງບໍ່ໄດ້ຕົບຊ້ຳ. ຕົບນະແມ່. ທາງໄອ້ທົ່ງເພິ່ນກໍຊິຫົດນ້ຳເລີຍ. ໂອ້ ປ້າບາດໄປເລີຍ ຂາກະມີແຕ່ແນວແທງ ຕໍໄມ້ແທງ. ນ້ຳໄຫຼອາໆຢູ່. ສຳບາຍບັດນີ້ນະ ບໍ່ຍາກຕັກນ້ຳເນາະ. ໂດຍ ໂດຍ ໂຄດປຽກໆໂລດ. ແຕ່ນະ ຕັກນ້ຳສະຂຶ້ນ ສະຂຶ້ນເລີຍບັດນີ້ ສະບາຍເລີຍ ຈຶ່ງບໍ່ໄດ້ຫິວນ້ຳ. ຫົດຂ້າງພີ້ນຳໄອ້ທອງ. ເຈົ້າວ່າກາຍແລ້ວຕິ? ກາຍບໍ່? ບໍ່ ມັນບໍ່ໄດ້ກາຍ. ຢຽບເຕີບແລ້ວເດ້. ຍັງເຫຼືອແຕ່ຂ້າງນີ້ແຫຼະນີ້. ຍັງເຫຼືອແຕ່ຂ້າງເບື້ອງຂ້ອຍພີ້ຍັງບໍ່ປຽກ. ປ້າ ນ້ຳຍັງເຕັມຢູ່ເນາະ ໄອ້ທອງເນາະ. ນ້ຳໄຫຼມາຕະຫຼອດ ໄຫຼມາຕະຫຼອດເວລາ ນ້ຳກໍ. ອື່ນຈັ່ງຂວັດມັນເນາະ ມື້ອື່ນ. ໂດຍ ແລ້ວແຫຼະ ຫົດນ້ຳນີ້ ໜ້າຈະພໍແລ້ວນະ. ໄປເລີຍ ທາງອ້າຍທົງເພິ່ນຫົດປຽກເບິດແລ້ວ. ທາງນ້ອງສາກໍບໍ່ຮູ້ວ່າທາງອ້າຍທົງເພິ່ນເອົາສັງກະສີໃສ່ເນາະ ທາງນ້ອງສາລົດຢ້ານມັນໝຸ່ນ. ເປັນຫຍັງດອກ ເອົາສັງກະສີໃສ່ແຕ່ພີ້ຮອດພີ້ເລີຍ. ຮອດແຕ່ໝ່ອງນີ້ນີ້ ເກືອບຮອດເຄິ່ງ ເອົາສັງກະສີໃສ່. ວ້າວ ເອົາສັງກະສີໃສ່ໃຫ້ເຖິງ. ໂອ້ ມັນບໍ່ພໍ ແຕ່ກ່ອນກໍຂ້ອຍກໍເຄີຍໃສ່ສັງກະສີ. ໂດຍ ໃສ່ສັງກະສີພັດ ມັນກໍງາມຢູ່ ຖ່ານກໍໄດ້ ແຕ່ຫາກຢາກໝຸ່ນແດ່ນະ. ມັນເປັນກ້ອນເດ້ ບາງເທື່ອກໍໄດ້. ໂດຍ ມັນເປັນກ້ອນແລ້ວກໍ ຖ້າວ່າມັນບິດໄປກໍຢ້ານມັນໄໝ້ຈ່ອຍລົງຫັ້ນແຫຼ້ວ. ໂດຍ ຖ້າມັນດັບກໍດີ ຖ້າມັນບໍ່ດັບກໍ ມັນກໍໄໝ້ແບບມັນ ໃຫ້ໄມ້ມັນນັ້ນຈ່ອຍລົງ. ຮະ ໂອ້ຍ ຖ່ານໄດ້ໜ້ອຍແນ່ໆເລີຍ ເຕົານີ້ ໃສ່ສັງກະສີ ໃຫ້ອ້າຍທົງນີ້ເນາະ. ບໍ່ຂະໜາດນັ້ນດອກນ້ອງສາເອີຍ ຢ້ານຂະໜາດນັ້ນແມ່ນບໍ່ເຈົ້າກໍໄດ້. ໂດຍ ໄມ້ມັນໄມ້ບັກໃຫຍ່ໆ ມັນບໍ່ໄໝ້ເບິດງ່າຍໆດອກ. ມັນໃຫຍ່ ໄມ້ໃຫຍ່ເບິດແຖວນະ ມັນມີແຕ່ແຖວປາກຈູດນີ້ໄມ້ນ້ອຍ. ໂດຍ ຄະແນນໄມ້ນ້ອຍນະໄໝ້ແລ້ວ ໄໝ້ເບິດລະປານນີ້ ອັນນີ້ມັນເປັນໄມ້ໃຫຍ່ຊື່ ໆ. ເຮົາຈູດໄດ້ຈັກຄືນແຫຼະ? ສອງຄືນເນາະ ສອງຫຼືສາມນີ້ແຫຼະ. ເຮົາມານອນຈັກຄືນວະ? ສອງຄືນເຮົານອນ ສາມຄືນກໍມື້ນີ້ແຫຼະ. ສາມຄືນມື້ນີ້. ໂດຍ ກໍໄໝ້ໄວຢູ່ເດ້. ໂດຍ ແຕ່ ກໍວ່າມັນນອນຢູ່ບັດ. ໂດຍ ບາດນີ້ເນາະ ທາງນ້ອງສາເພິ່ນກໍມັດຢານາງ ພໍ່ແມ່ພີ່ນ້ອງເອີຍ. ພໍດີທາງນ້ອງທົງກໍເພິ່ງຫົດຖ່ານແລ້ວເນາະ ພໍ່ແມ່ພີ່ນ້ອງ. ທາງນ້ອງສາຄືມາມັດຢານາງຕໍ່. ດຽວທາງນ້ອງທົງກໍມັດບໍ່ເປັນເນາະ ກໍເລີຍໃຫ້ນ້ອງສາເພິ່ນມັດ. ທາງນ້ອງທົງກໍບໍ່ໄດ້ໄປທາງໃດມື້ນີ້ ກໍບໍ່ໄດ້ໄປຫາຕັດຟືນອີກມື້ນີ້ກໍໄດ້ ໄປສາກໂທລະສັບ ຫຼືວ່າສາກໂຄມອີ່ຫຍັງແດ່ເນາະ ພໍ່ແມ່ພີ່ນ້ອງເນາະ ຢູ່ເຮືອນ. ແລ້ວກໍພານ້ອງສາເພິ່ນໄປຮູດຢານາງ ຮູດຢານາງມາ ແລ້ວກໍມາຈອບເບິ່ງຖ່ານນີ້ແຫຼະເນາະ. ທາງນ້ອງທົງກໍຜາກກໍສ່ຳຜາກໜ້ອຍໜຶ່ງຫັ້ນແຫຼະເນາະ ພໍ່ແມ່ພີ່ນ້ອງເນາະ ຜາກໃຫ້ເພິ່ນເບິ່ງເຕົາຖ່ານໃຫ້ ພໍ່ແມ່ພີ່ນ້ອງ. ຮູດເທົ່າດຽວ ຄົນດຽວ ເຕັມສອບແປັບດຽວ. ຜາກນຳເພິ່ນຫຼາຍກໍບໍ່ໄດ້ເນາະ ເພິ່ນກໍບໍ່ຄ່ອຍຢູ່ເຮືອນແດ່ ແບບຜາກນຳອັນຜູ້ໃດເພິ່ນຢູ່ເຮືອນກໍໄດ້ເນາະ ແບບຢູ່ເຕົາຖ່ານນີ້ແຫຼະ ເພິ່ນກໍຢາກໄປຫັ້ນໄປນີ້ເນາະ. ຮູດໄວເຕີບເລີຍ ຂ້ອຍແປັບດຽວກໍເຕັມສອບເຕັມຍັດເລີຍ. ຮູດໃນແຄມຮົ້ວເຂົາໄດ້ທຸກຄົນເອີຍ. ບໍ່ ຮູດເອົາ ຮູດເອົາເລີຍ ມ່ວນ ເຫັນຫຼາຍລະມ່ວນນະທາງນ້ອງສາ. ໄດ້ສ່ຳໃດກໍເອົາ ຮູດໄປນີ້ແຫຼະ. ຄັນບໍ່ຮູດກໍບໍ່ມີເງິນໃຊ້ ບໍ່ມີເງິນເຕີມນ້ຳມັນລົດ ຕ້ອງໄດ້ຮູດ. ຄາບເຊົ້າກໍໄດ້ສອບໜຶ່ງກັບເຄິ່ງສອບ ຄາບແລງໄດ້ສອບດຽວນີ້ແຫຼະ ຄ່ຳໄດ້ໄປກະ 5 ໂມງແຫຼະ. ຊິໄປກ້ານເບິ່ງຢູ່ບໍ່ຂຽດເຮົາ? ຊິໄປກ້ານເບິ່ງຢູ່ບໍ່ຂຽດ? ຄັນອ້າຍທົງໄປທາງນ້ອງສາໄດ້ເບິດເດ້ ໄປໄດ້ເບິດໄດ້ນີ້. ບໍ່ ດຽວຊິໄປຫາເລາະເບິ່ງຂຽດພ້ອມເນາະ ທາງບໍ່ວົນລາວກໍໄປກ່ອນແຫຼະ. ເຮົາຫໍຍານາງແລ້ວ ລະກໍໄປເນາະ ໄປຕາມຫຼັງເພິ່ນກໍໄດ້. ແມ່ນ. ຫົດຖ່ານໄວ້ຮຽບຮ້ອຍແລ້ວ ມັນກໍບໍ່ຄ່ອຍລຸປານໃດເນາະ. ທາງນ້ອງແຫຼວ່າຊິມາເກັບຖ່ານສອດໃຫ້ທົ່ງເອີຍ. ບໍ່ ນ້ອງແຫຼບອກວ່າເກັບຖ່ານມື້ໃດແຫຼະ ໂທຫາແດ່ເດີ ນ້ອງແຫຼວ່າ ເພິ່ນຢາກມາເກັບຊ່ອຍກະພໍ ກະ ພໍໄດ້ຄລິບແຫຼະ ມື້ນີ້ກໍນອນຢູ່ທົ່ງເນາະ. ແມ່ນ. ຊ່ວງນີ້ກໍຖ່າຍຄລິບຍາກເດ້ ຫາຖ່າຍຍາກຄລິບ ກໍມີແຕ່ຖ່າຍຊີວິດປະຈຳວັນເຮົາເນາະ. ຂວັດຖ່ານແລ້ວເບິດອີ່ຫຍັງ ທາງນ້ອງສາກໍຊິຢູ່ເຮືອນ ອະນາໄມເຮືອນແລ້ວບັດນີ້. ແຕ່ເພິ່ນຢູ່ເຮືອນຢ່າງດຽວບັດນີ້ ນ້ອງສາເພິ່ນກໍໄດ້ ນ້ອງທົງກໍຊິໄປຫາຕັດຟືນບັດນີ້ ໃຫ້ເພິ່ນຢູ່ເຮືອນເນາະ ເພາະວ່າໝາກມ່ວງອີ່ຫຍັງກໍເລີ່ມໃຫຍ່ ຜັກຫຍ້າອີ່ຫຍັງກໍ ຜັກຫຍ້າກໍຖືກໄກ່ສະເບິດເນາະ ເລີຍບໍ່ໄດ້ກິນ ພໍ່ແມ່ພີ່ນ້ອງ. ດຽວຊິໃຫ້ນ້ອງສາເພິ່ນຢູ່ເຮືອນເບິ່ງຜັກ ຫົດຜັກຫົດຫຍ້າ ແລ້ວກະລໍແບບໄລ່ໄກ່ໄລ່ຫຍັງເນາະ. ດຽວຊິ ຍັງຊິເອົາອັນນັ້ນອ້ອມຢູ່ ບາງເທື່ອເຮົາຢູ່ເຮືອນບັດໄກ່ລອຍເຂົ້າມາເຮັດແນວໃດເນາະ. ແຕ່ວ່າມາເບິ່ງຖ່ານກ່ອນ ທາງນ້ອງທົງວ່າຊິອ້ອມແຕ່ມື້ນັ້ນແຫຼະ ບໍ່ມີໄມ້ຈັງໄຟ ພໍ່ແມ່ພີ່ນ້ອງ. ເພື່ອຊິຫາໄມ້ຈັງໄຟກະ ມັນກະຍາກແດ່ເນາະ. ມັນບໍ່ຄ່ອຍມີໄມ້ຈັງໄຟອີ່ຫຍັງເລີຍ. ທາງນ້ອງທົງບໍ່ຮູ້ວ່າຊິໄປຂໍນຳໃຜໄມ້ຈັງໄຟມາ ຕ້ອງໄດ້ຊື້ເອົາ ໄອ້ທົງເອີຍ ເຮັດຂັງອັນນັ້ນ ລຳໜຶ່ງ 15,000 ລຳໜຶ່ງ 15,000 ນະ. ບໍ່ຮູ້ແຫຼະ ແມ່ນບໍ່ວ່າລຳໜຶ່ງ 15,000 ນະນ້ອງສາ? ອ້າວ ທາງນ້ອງສາກໍອອກໄປຊື່ໆເນາະ ບໍ່ຮູ້ຄືກັນອັນນີ້. ຫຼືວ່າຕັດໄມ້ແນວອື່ນບໍ່ມາໃສ່? ຕັດໄມ້ແນວອື່ນມາກໍໄດ້. ມັນຕ້ອງແບບໄມ້ຊື່ໆ ຄັກເລີຍ ໄມ້ຊື່ໆ. ໄອ້ທົງ ທາງນ້ອງສາໃສ່ຫຼາຍ ໃສ່ຫຼາຍ ເກັບມ່ວນຄັກ. ໂດຍ. ຕັກນ້ຳມາໃຫ້ກິນແດ່ ໄອ້ທົງ. ນີ້ໃສ່ນ້ຳ ນ້ຳເຢັນເດ້ທາງຫຼັງນະ. ທາງຫຼັງນີ້ມີນ້ຳເຢັນບໍ່? ມີແຫຼະ. ນະ ມີແລ້ວວ່າຊັ້ນ. ໃຜເລີຍຊື້ມາ? ຂ້ອຍຊື້ມາແຕ່ເວັນພຸ້ນເດ້ ຊື້ນ້ຳກ້ອນຖົງ 5,000. ຂອບຄຸນ. ກິນບໍ່ເບິດ. ທາງແມ່ເພິ່ນກໍຕັດຟືນເນາະ ມື້ອື່ນເນາະ ເຈົ້າວ່າເນາະ. ເຮົາກໍເອົາຈັກໄປສົ່ງທາງແມ່ເພິ່ນແລ້ວ ໄປຕັດຟືນ. ທາງແມ່ເພິ່ນກະມີທາງນ້ອງລິນຊ່ອຍຕັດຟືນເນາະ ໄອ້ທົງ. ແມ່ນ. ຄືວ່າແຫຼະເນາະ ຈັກກໍໄດ້ ທັງແມ່ ແລ້ວກໍທັງນ້ອງທົງມາຕັດ ຍາດກັນ ຈັກກະ ຍາດກັນ ກໍບໍ່ແມ່ນວ່າຍາດເນາະ ແຕ່ວ່າມັນກະ ທາງນ້ອງທົງກໍຢາກຕັດ ທາງແມ່ກໍຢາກຕັດແບບນີ້ເນາະ. ມື້ນີ້ທາງນ້ອງທົງວ່າຊິໄປຕັດຟືນເດ້ມື້ນີ້ ແຕ່ວ່າແມ່ເພິ່ນໂທມາວ່າຢາກໄດ້ຈັກເລີຍ ທາງນ້ອງທົງເລີຍເອົາໄປໃຫ້ແມ່ກ່ອນ ເພາະວ່າແມ່ເພິ່ນກະຂວັດຖ່ານແລ້ວເບິດນະເນາະ ທາງນ້ອງທົງເພິ່ນຍັງບໍ່ໄດ້ຂວັດ. ເອົາໃຫຍ່ໆເລີຍ. ມື້ກີ້ນີ້ກ້ອງມົວເນາະ ມື້ກີ້ນີ້ ຈັກເປັນອີ່ຫຍັງນະ. ມັນບໍ່ຄ່ອຍແຈ້ງນະ ມັນ ກ້ອງມັນບໍ່ຈັບເນາະ ມັນກໍເລີຍມົວ. ເປັນພາບມົວເລີຍຕິເນາະ. ແມ່ນ. ອັນໂຕໃກ້ສະນັ້ນກໍບໍ່ຮູ້ວ່າມັນຊິເກີດຫຼືບໍ່ ຜັກກໍໄດ້. ໂອ້ ນ້ອງສາເພິ່ນກໍເອົາໃບຫຍັງເກາະ? ໃບເປົ້າ. ໃບເປົ້າ ໃບຍາວໆ ບັດນີ້ເປົ້າ ໃບເປົ້າປ່າໄດ໋ນີ້ນະ. ຄັນວ່າໃບສັ້ນໆ ລະໃບເປົ້າອັນນັ້ນ ໃບເປົ້າອັນທຳມະດາ. ຍັງຫຼາຍຢູ່ເດ້ ຍັດລົງຂ້ອຍນະ ຖືສອບໜ້ອຍ ຍັດລົງ. ຄັນບໍ່ຄ່ຳນີ້ ໂອ້ຍ ເອົາຫຼາຍແຫຼະ ທາງນ້ອງສາເກັບຢູ່ຫັ້ນແຫຼະ. ເອົ້າ ນ້ອງສາຊິມັດແລ້ວລະບໍ່ນີ້? ຊິແລ້ວແລ້ວ ອີກສອງຊອງມັດກໍແລ້ວ. ໃຫ້ທົງວ່ານ້ອງສາຊິໄດ້ຈັກມັດ? ໜ້າຈະປະມານ 16 ຫຼື 17 ມັດ. ບໍ່ຮອດດອກ. ເບິ່ງກໍຫຼາຍເຕີບຢູ່ນະ. ຮະ? ເບິ່ງກໍຫຼາຍເຕີບ ບໍ່ 16 ກໍ 17. ຫວ່າງເວັນນີ້ໄດ້ 16 ມັດເນາະ. ນະ ກ້ອງມົວອີກແລ້ວເນາະ. ຕອນນີ້ກໍຊິໄດ້ຫຼາຍເຕີບແລ້ວເນາະ. ພໍດີກ້ອງມົວ ພໍ່ແມ່ພີ່ນ້ອງເອີຍ. ກ້ອງມັນມົວບໍ່ ຫຼືວ່າກ້ອງມັນບໍ່ຈັບ ບໍ່ຈັບກັບໂຕຄົນ ແລ້ວມັນເຮັດໃຫ້ມົວເນາະ. ທາງນ້ອງທົງກະກຳລັງເບິ່ງຫັ້ນ ມັດອັນນັ້ນຂອງນ້ອງສາຢູ່ ບໍ່ຮູ້ວ່າຊິໄດ້ຈັກມັດເນາະ. ຕາມເບິ່ງນີ້ໜ້າຈະໄດ້ 17 18 ມັດເນາະ ພໍ່ແມ່ພີ່ນ້ອງ. ຂ້ອຍວ່າບໍ່ຮອດເດ້. ທາງນ້ອງສາເພິ່ນວ່າບໍ່ຮອດ ທາງນ້ອງທົງເພິ່ນວ່າຮອດເນາະ. ມາລຸ້ນກັນຕິ. ຫູດຄາບແລງກໍໄດ້ນ້ອຍຢູ່ເດ້. ບໍ່ຮອດມັດເລີຍ. ໜ້ອຍດຽວເນາະ. ໂດຍ. ມັດໃສ່ເລີຍ ມັດນ້ອຍກໍແຖມ ແຖມໃຫ້ແມ່ຄ້າເຂົາ. ເອົາ ມາລຸ້ນກັນບາດນີ້ວ່າຊິໄດ້ຈັກມັດເນາະ. ສອງ ນັບດັງໆເດີນ້ອງສາ. ສອງ ສີ່ ຫົກ ແປດ 10 12 14 14 ຫາມາອີກສອງມັດຈຶ່ງຮອດ 20 ພັນ ແປດມັດ. ເດົາກໍບໍ່ຖືກ ຈຳທາງນ້ອງທົງກໍໄດ້ ໄດ້ແຕ່ 14. ສອງ ສີ່ ຫົກ ເອົາ ບາດນີ້ເນາະ ທາງນ້ອງທົງກໍຊິໄດ້ຈົບຄລິບໄວ້ພຽງເທົ່ານີ້ເນາະ. ທາງນ້ອງທົງວ່າຜິດພາດປະການໃດກໍຕ້ອງຂໍໂທດຂໍອະໄພນຳ FC ເບິດສູ່ຜູ້ສູ່ຄົນເນາະ. ທາງນ້ອງທົງກໍຊິຂໍລາໄປແລ້ວເນາະ ພໍ່ແມ່ພີ່ນ້ອງ. ເອົາ ສະບາຍດີ ສະບາຍດີ ສະບາຍດີນ້ອງສາ. ບາຍບາຍ.